ສານຕໍ່ກຳໄລ EP ທີ 14 ມາຮອດແລ້ວເນາະ. ຕອນນີ້ກຳໄລເຮົາຢູ່ທີ່ 393.75 ເນາະ, ໃກ້ຊິຮອດ 400 ແລ້ວເນາະ. ຈາກ 54 ປັ້ນຂຶ້ນມາຮອດນີ້ເນາະ ກໍຖືວ່າຕຶງເລີຍ. ຕາມເທັກນິກນີ້ເນາະ, ເທັກນິກດຽວນີ້ Balance of Power ເນາະ, ເທັກນິກ 800,000 ລ້ານ. ຕອນນີ້ເຮົາຢູ່ໃນກຣາຟຂອງ Dogecoin ເນາະ, Dogecoin. ດຽວເຮົາມາເບິ່ງກັນ ເຮົາຈະໄປຕໍ່ໄດ້ໄກສ່ຳໃດ. ມາ ດຽວເປັນອໍເດີຕໍ່ໄປເລີຍເນາະ. ອໍເດີນີ້ເຮົາວິເຄາະກ່ອນເນາະ, ຖ້າອອກກໍຈະຂາຍອໍເດີນີ້ເນາະ. ມາເບິ່ງກັນ ມັນຈະລົງມາແດງໄດ້ບໍ່? ເພາະວ່າເທັກນິກເຮົານີ້ມັນຕ້ອງເຂົ້າກັບແທ່ງທຽນສະຫຼັບເນາະ. ມາ ເຮົາມາສານຕໍ່ກຳໄລໄປນຳກັນຍາວໆເນາະ. ເທຣດຮອບລະເລັກລະນ້ອຍເນາະ, ເຮົາບໍ່ຈຳເປັນຕ້ອງອອກອໍເດີເວີວັງອະລັງການປານໃດກໍໄດ້ເນາະ. ເກັບຮອບລະໜ້ອຍເນາະ, ເອົາກຳໄລໄປ. ເຖິງວ່າຈະເສຍໄປກໍບໍ່ເປັນຫຍັງເນາະ, ເພາະວ່າງົບທີ່ເອົາມານີ້ມັນເປັນກຳໄລເນາະ, ຈາກ 54 ປັ້ນຂຶ້ນມາຮອດນີ້ເນາະ, ເສຍໄປບໍ່ເປັນຫຍັງ, ແຕ່ວ່າໄດ້ນີ້ເປັນການດີເນາະ. ມາ ສາມຂຽວແດງໜຶ່ງເລີຍ ອໍເດີແລກນີ້ນະ. ມາເອົາປາຍໄປເນາະ, 13 ເລີຍ. ມາຂາຍເລີຍ. ໂອ້ ປ່ຽນທິດທາງເນາະ, ປ່ຽນທິດທາງ. ສີຂຶ້ນມາຢູ່. ເຮົາຈັດຂາຍລົງມາເນາະ ອໍເດີແລກ. ດຽວມາເບິ່ງກັນ ຈະໄດ້ຫຼືຈະເສຍເນາະ. ຖ້າເປັນແດງເຮົາວິນງາມໆ, ຖ້າເປັນຂຽວເຮົາພາດເນາະ. ບໍ່ໄດ້ກໍເສຍສອງແນວ. ດຽວມາລຸ້ນເບິ່ງກັນ. ລົງມາແດງງາມໆເນາະ, ຖືວ່າຕຶງສຸດເນາະ ຖ້າເປັນແບບນີ້. ຖ້າວ່າບໍ່ດີດໄດ໋, ຖ້າດີດນີ້ ໂອ້ ຊິບຫາຍວາຍວອດເນາະ. ມາ ສາມ ສອງ ໜຶ່ງ ນີ້ ວິນມາງາມໆເນາະ, ຂຶ້ນມາ 400 406 ແລ້ວເນາະ. ໄປກັນຕໍ່, ເອົາກຳໄລໄປເລີຍ. ແບ່ງປັນກັນໄປເນາະ, ເຮົາບໍ່ຈຳເປັນຕ້ອງອອກອໍເດີໃຫຍ່ໆກໍໄດ້ເນາະ. ທີ່ຈິງກໍ all in ກໍໄດ້ເນາະ, ເຮົາເອົາກຳໄລມາເທຣດເນາະ all in ກໍໄດ້, ແຕ່ວ່າເຮົາຈະບໍລິຫານຄວາມສ່ຽງເອົາເນາະ. ມາ ເທັກນິກເຮົາຊີ້ຂຶ້ນມາເນາະ, ຂາຍອີກບາດໜຶ່ງ. ດຽວມາເບິ່ງກັນ. ເທຣດກໍອອກປະມານສາມສີ່ອໍເດີເນາະ, ສາມສີ່ອໍເດີ ຫ້າອໍເດີ. ດຽວມາເບິ່ງກັນວ່າເຮົາຈະຕຶງອີກບໍ່. EP ທີ 12 ນີ້ ວິນມາສາມເນາະ, ພາດໜຶ່ງເນາະ, ອອກໄປສີ່ອໍເດີ. ບໍ່ແມ່ນເນາະ EP 13, EP ນີ້ເປັນ EP 14 ແລ້ວເນາະ. EP 14 ກໍ 400 ຫຼຽນແລ້ວເນາະ, ຈັດໄປ. ໂອ້ ຂຶ້ນມາຊ້ຳເນາະ, ວ່າຈັ່ງໃດ? ດີດລົງໄດ້ບໍ່? ປ່ຽນທິດທາງຈ່ອຍເນາະ, ບໍ່ສະຫຼັບຊ້ຳເນາະ. ເຫັນບໍ່? ເທັກນິກເຮົາມັນເຂົ້າກັບສະຫຼັບເນາະ, ຖ້າມັນອອກຕາມສີພາດເນາະ. ເມື່ອເຮົາພາດ ເຮົາຈະຄູນເງິນເນາະ, ມາຄູນເງິນໄປເລີຍ. ໄປ 25 ເລີຍມາ. ອໍເດີນີ້ມັນຕ້ອງສະຫຼັບເນາະ, ຖ້າວ່າເປັນສາມຂຽວນີ້ຢາກຂາຍຢູ່ເນາະ. ວ່າຈັ່ງໃດອໍເດີນີ້? ເທັກນິກເຮົາຊີ້ລົງມາເນາະ, ມາຊື້ເລີຍ ຊື້ເລີຍ ຊື້ເລີຍ ຕາມເທັກນິກເນາະ, ຊີ້ລົງມາຈະຊື້ຂຶ້ນໄປ, ຖ້າວ່າຊີ້ຂຶ້ນໄປຈະຂາຍລົງມາເນາະ. ສຳຄັນທີ່ສຸດກໍແມ່ນການບໍລິຫານຕົ້ນທຶນຂອງເຮົາເນາະ. ຖ້າວ່າພາດບໍ່ເກີນງົບນີ້ເນາະ, ງົບກຳໄລຂອງເຮົານີ້ເນາະ ບໍ່ເປັນຫຍັງແນ່ນອນເນາະ, ມີກຳໄລນະ. ຂຶ້ນໄດ້ບໍ່? ໂອ້ ລົງມາພັກໂຕຊ້ຳເນາະ. ວ່າຈັ່ງໃດ? ຫວ່າງກີ້ນີ້ຊິປິດແດງເນາະ, ແຕ່ວ່າປິດຂຽວຊ້ຳ. ມາ ເຮົາຊິພາດສອງ ຫຼືວ່າເຮົາຊິກັບມາວິນ ຈັ່ງໃດ? ອໍ ນິ່ງກິບເລີຍເນາະ, ຕຶບ ຕຶບເລີຍ ຕຶບເລີຍ, ພາດໄປສອງເນາະ, ວິນແຕ່ອໍເດີແລກເນາະ. ມາ ດຽວໄປກັນຕໍ່ເນາະ, ໄປກັນຕໍ່ ໄປກັນຕໍ່. ອໍເດີນີ້ໄປ 50 ຫຼຽນເລີຍ. ມາ ທ່ອງໄວ້ ຢ່າໄປຕື່ນ, ເຮົາຕ້ອງວິນ. ເທັກນິກ 800,000 ລ້ານເຮົາ ຈັ່ງໃດ? ສະຫຼັບບໍ່? ສະຫຼັບບໍ່? ບໍ່ຊັດເຈນເນາະ, ດຽວປ່ຽນກຣາຟກ່ອນ. ດຽວເຂົ້າມາ BNB ກ່ອນ. ໂອ້ BNB ກຳລັງງາມເນາະ, ກຳລັງຂຽວງາມໆເນາະ. ເຂົ້າມາຕາມເທຣນເລີຍບໍ່? ເທັກນິກຊີ້ລົງມາເນາະ, ຈັ່ງໃດ? ບໍ່ກ້າເຂົ້າປານໃດເນາະ ແບບນີ້ເນາະ. ດຽວເບິ່ງກຣາຟໃໝ່ກ່ອນເນາະ, ກຣາຟໃດງາມເຂົ້າກຣາຟນັ້ນເລີຍເນາະ. ດຽວເບິ່ງກ່ອນ, ໃຈເຢັນໆ. ນີ້ກຣາຟຊຸຍເນາະ. ມາ ເອົາກຣາຟຊຸຍເລີຍ ເປັນອໍເດີຕໍ່ໄປເນາະ. ມາ ອໍເດີນີ້ ເຮົາອອກໄປສາມອໍເດີເນາະ, ເຮົາວິນໜຶ່ງ ພາດສອງ, ໄມ້ນີ້ໄມ້ຄູນເງິນ. ຖ້າວ່າເຮົາວິນ ເຮົາຈະຢຸດທັນທີເນາະ, ຖ້າວ່າເຮົາພາດ ເຮົາຈະໄປຕໍ່. ຈັ່ງໃດ ສາມແດງຂຽວໜຶ່ງຄັກແນ່ເນາະ ໂຕນີ້ເນາະ. ປໍ ງາມໆເລີຍ. ມາ ກາບຊຸຍເຮົາ ກາບນ້ຳມັນສະຫຼັບລົງມາແດງບໍ່? ສະຫຼັບລົງມາແດງນີ້ຕຽມຊື້ເລີຍເນາະ. ມາ ອໍເດີນີ້ສະຫຼັບລົງມາແລ້ວ. ມາ ຕ້ອງວິນ ອໍເດີນີ້ຕ້ອງວິນ. ທ່ອງໄວ້ ທ່ອງໄວ້. ມາ ຊື້ເລີຍ. ເທັກນິກເຮົາຊີ້ລົງມາເນາະ ຈັດຊື້ຂຶ້ນໄປ. ເຮົາຍ້າຍມາທີ່ກາບຊຸຍເນາະ ກາບຊຸຍ ກາບຊຸຍ. ຈັ່ງໃດ ສະຫຼັບໄດ້ບໍ່? ສະຫຼັບງາມໆ ສະຫຼັບງາມໆ. ຖ້າບໍ່ສະຫຼັບນີ້ ໂອ້ ບອກເລີຍ. ໂອ້ໂຫ ຂຶ້ນໄດ້ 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 ເວລາຍັງຫຼາຍຢູ່ຕອນນີ້. ຈັ່ງໃດ ໂອ້ໂຫ ລົງມາຊ້ຳເນາະ. 10 ວິສຸດທ້າຍ ຂຶ້ນໄດ້ບໍ່? ເຈັດ ຫົກ ຫ້າ ສີ່ ສາມ ໂອ້ ນິ່ງກິບເລີຍ ນິ່ງກິບເລີຍເນາະ. ອໍ ນິ່ງກິບເລີຍ. ຈາກ 393 ເຫຼືອ 320 ແລ້ວເນາະ. ມາ ອໍເດີນີ້ ອໍເດີນີ້ເດີ. ສາມແດງຂຽວໜຶ່ງ ຈັດຊື້ຂຶ້ນໄປ. ມາ ຊື້ເລີຍ ອໍເດີນີ້ຊື້ຂຶ້ນໄປ. ອີຢະ ຂຶ້ນມາຍາວໆ. ບໍ່ວ່າຊິເປັນສີ່ແທ່ງເນາະ. ສາມແດງຂຽວໜຶ່ງໄດ້ຜົນນະ ອໍເດີນີ້. ອີຢະ ໄດ້ບໍ່ ໄດ້ບໍ່? 15 ວິສຸດທ້າຍ. ມາ ໂອ້ ຍໍແບບນີ້ ຢ້ານປິດແດງໜ້ອຍຢູ່ເດີ. ຈັ່ງໃດ 5 ວິສຸດທ້າຍ ນິ່ງກ່ອນ ສາມ ສອງ ໜຶ່ງ ນີ້ ໄດ້ການ ໄດ້ການ ໄດ້ການ. ອໍ ຈາກ 393 ຂຶ້ນມາ 486.25 ປອງ ຕຶງສຸດ ຂອງແທ້ເນາະ. ພາດສາມເນາະ ອອກໄປຫ້າອໍເດີ ພາດສາມເນາະ ພາດສາມ ວິນສອງ ວິນໄມ້ແລກກັບໄມ້ສຸດທ້າຍເນາະ. ອໍ ຈາກ 393 ຂຶ້ນມາ 486 ເນາະ ງາມໆເນາະ ນະ. ກໍເກືອບຫຼັບເນາະ EP ທີ 14 ເນາະ. ຢຸດ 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 ຢຸດເລີຍ ອອກໄປຫ້າອໍເດີເນາະ. ສຳລັບຄລິບນີ້ກໍເທຣດໃຫ້ເບິ່ງເປັນກໍລະນີສຶກສາເນາະ. ໃຜທີ່ຢາກລົງທຶນທາງດ້ານນີ້ ຄວນສຶກສາໃຫ້ມີຄວາມຮູ້ແທ້ໆເນາະ ຈຶ່ງເຂົ້າມາ ເພາະວ່າການເທຣດມີຄວາມສ່ຽງສູງເນາະ ຜົນຕອບຮັບມັນກໍສູງ. ສະນັ້ນຄວນມີຄວາມຮູ້ແທ້ເນາະ ຈຶ່ງເຂົ້າມາ. ສຳລັບຄລິບນີ້ຂໍຂອບໃຈ.